ເບ້ຍພ້າວແມ່ ເບ້ຍພ້າວ. ຂັ້ນຕອນການກຽມດິນປູກມະພ້າວ. ຫຼັງຈາກນັ້ນກຽມຝຸ່ນຂີ້ງົວ ມູນສັດ ມູນງົວ ແລະ ແກບເນາະ ເຜົາໃສ່ກັນ. ເອົາຖອກໃສ່ໝົດຫັ້ນນະ. ມາ ມາ ເອົາມາພີ້ແລ້ວ ເອົາໜໍ່ມັນນອນລົງພີ້ໄດ້ ຢູ່ໃສບ່ອນຮາກມັນຊິອອກຢູ່ໃສນະ? ມັນຄືບໍ່ມີຮາກເລີຍ ໃສ່ເບິ່ງເດີ. ເອີ ມັນນອນຈັກຊັ້ນລະ. ນີ້ບໍ່ຮາກມັນ? ນີ້ ແມ່ນ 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 ນີ້ບໍ່? ເອີ ນີ້ບໍ່? ແມ່ນຫວາ ນີ້ຫວາ? ແມ່ນ ແມ່ນ. ເອົາໃຈໄວ້ໄວ້ ເອົາໃສ່ ເອົາໃສ່ ເອົາ ນີ້ ນອນແທ້. ຕັ້ງຂຶ້ນ ຕັ້ງຂຶ້ນອີກມື້ນັ້ນນະ ວ່າ ຫົດນ້ຳ ໂອເຄ ຈົບ. ເທັກນິກທີ່ສຳຄັນທີ່ຂາດບໍ່ໄດ້ເນາະ ກໍຄືເຮົາຈະມີເຟືອງ ຕົ້ນເຟືອງເນາະ ຕົ້ນເຂົ້ານີ້ແຫຼະ ຕົ້ນເຂົ້າແຫ້ງເອົາມາປົກ ເວລາຫົດນ້ຳແລ້ວເນາະ ເອົາມາປົກໄວ້ເພື່ອໃຫ້ນ້ຳມັນຈະຊຸ່ມຊື່ນຢູ່ຕະຫຼອດ ຈຶ່ງບໍ່ໄດ້ຫົດຕະຫຼອດເນາະ. ຕົວນີ້ປົກໄວ້ ປົກເພື່ອຄົງຄວາມຊຸ່ມຊື່ນຂອງດິນ. ເປັນການເສັດສິ້ນເນາະ ຕົວນີ້ແລ້ວລະ ມີແຕ່ປະມານ 2-3 ວັນຈຶ່ງຫົດນ້ຳອີກເທື່ອໜຶ່ງ.